ສະບາຍດີ, ມື້ນີ້ເຮົາຊິພາໄປທ່ຽວຊົມເບິ່ງວັດພະທາດໝື່ນຫີນ, ເປັນວັດຂອງຫຼວງປູ່ສີລາ ສິລິຈັນໂທ ຢູ່ທີ່ອຳເພີເມືອງເຂົາວົງ ຈັງຫວັດກາລະສິນ. ຈຸດເດັ່ນຂອງວັດແຫ່ງນີ້ເນາະ ກະຄືພະທາດໃຫຍ່ສີຂາວ ງາມອະລັງການເລີຍ. ພະທາດໃຫຍ່ແຫ່ງນີ້ເນາະ ຈະມີທາງເຂົ້າພະທາດຢູ່ສາມທິດທາງ. ອັນທີ່ເຫັນດຳໆຢູ່ນີ້ເນາະ ກະຊິເປັນໂຕພະຍານາກເພິ່ນເນາະ ທີ່ວ່າແບບມຸດຂຶ້ນມຸດລົງຕາມອ້ອມຮອບຂອງກຳແພງພະທາດເນາະ. ຕອນນີ້ເຮົາກະຊິມາໄຫວ້ທ້າວເວດສຸວັນເນາະ. ຕອນນີ້ແມ່ນຢູ່ທິດທາງຫຼັງເນາະ. ທິດທາງຫຼັງພະທາດເພິ່ນຈະມີທ້າວເວດສຸວັນຢູ່. ອັນນີ້ແມ່ນທາງໃນພະທາດເພິ່ນເນາະ ກະຊິມີພະໄວ້ໃຫ້ເຮົາໄດ້ກາບໄຫວ້ ແມ່ນຊັ້ນທີໜຶ່ງ. ແຕ່ວ່າຊັ້ນທາງເທິງນີ້ແມ່ນເພິ່ນຍັງເຮັດບໍ່ທັນແລ້ວເທື່ອເນາະ, ເຮົາກະບໍ່ຮູ້ວ່າເພິ່ນເອົາອີ່ຫຍັງມາໄວ້ໃຫ້ພວກເຮົາບູຊາ. ອັນນີ້ກະເປັນຊັ້ນທີສາມ ມັນກະຊິໄດ້ເຫັນວິວທຳມະຊາດອ້ອມຮອບຂອງວັດເພິ່ນເນາະ. ຖືວ່າສວຍງາມຫຼາຍ. ຂອບໃຈທຸກຄົນເນາະ ທີ່ເບິ່ງວິດີໂອເຮົາຈົນຈົບ. ຝາກກົດໄລ ກົດຕິດຕາມ ກົດແຊຊ່ອງເຮົາແດ່ເດີ. ຂອບໃຈຫຼາຍໆ.